ພວກແກອະ. ເອົາແລ້ວເດີ. ເອົາບົດທີ 7 ໃຊ່ໄໝ? ໜຶ່ງ ສອງ ສາມ. ບົດທີ 7 ຫ້ອງຮຽນຂອງພວກເຮົາ. ຂ້ອຍຊື່ ນາງ ພິມພິລາໄລ ນາມສະກຸນ ສຽງສົດໃສ. ຂ້ອຍເປັນນິສິດມະຫາວິທະຍາໄລມະຫາສາລະຄາມ ວິຊາເອກ ພາສາອັງກິດ ຄະນະມະນຸດສາດ ແລະ ສັງຄົມສາດ. ຂ້ອຍຫາກໍຮຽນພາສາລາວໄດ້ 3 ອາທິດ. ຂ້ອຍຮຽນວິຊາພາສາລາວໃນຊີວິດປະຈຳວັນ ເປັນວິຊາເລືອກ ທີ່ຂ້ອຍເລືອກວິຊານີ້ ເພາະຂ້ອຍຢາກເວົ້າ, ຂຽນ, ອ່ານ ແລະ ຟັງພາສາລາວໄດ້. ຍ້ອນວ່າມື້ທຳອິດທີ່ຂ້ອຍມາຮອດມະຫາສາລະຄາມ, ຂ້ອຍຟັງໝູ່ຂ້ອຍເວົ້າບໍ່ເຂົ້າໃຈ ເພາະວ່າບ້ານຂອງຂ້ອຍຢູ່ອະຍຸດທະຍາ. ຂ້ອຍຄິດວ່າພາສາລາວຈະຊ່ວຍໃຫ້ຂ້ອຍເຂົ້າໃຈພາສາອີສານໄດ້ສົມຄວນ. ດຽວນີ້ຂ້ອຍເວົ້າພາສາລາວໄດ້ໜ້ອຍໜຶ່ງ. ຂ້ອຍພະຍາຍາມລົມກັບໝູ່ຂ້ອຍດ້ວຍພາສາລາວ. ໃນຫ້ອງຮຽນຂອງພວກເຮົາມີນິສິດທັງໝົດ 50 ຄົນ. ພວກເຮົາມາຈາກຕ່າງສາຂາວິຊາເອກ, ແຕ່ນິສິດທຸກຄົນຕ້ອງການຮູ້ພາສາລາວ. ພວກເຮົາຮຽນພາສາລາວຢ່າງມ່ວນຊື່ນ. ບາງມື້ອາຈານກໍສອນພວກເຮົາຮ້ອງເພງລາວ ເຊັ່ນ ເພງດວງຈຳປາໜຶ່ງເພງ, ກຸຫຼາບປາກຊັນ. ເວລາຮຽນພາສາລາວ, ອາຈານໃຫ້ພວກເຮົາກຽມປຶ້ມຂຽນໜຶ່ງຫົວ, ປຶ້ມອ່ານພາສາລາວໜຶ່ງຫົວ, ສໍດຳສອງກ້ານ, ຢາງລຶບສອງກ້ອນ, ບິກສີຟ້າໜຶ່ງກ້ານ ແລະ ເຟີດສອງກ້ານ ສຳລັບອາຈານຂຽນກະດານ. ຈົບແລ້ວຈ້າ.